ສະບາຍດີທຸກທ່ານທີ່ຮັກແພງ, ມາເບິ່ງບັນຍາກາດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນສິ່ງແວດລ້ອມໂລກຄົບຮອບ 53 ປີ ທີ່ສະເຫຼີມສະຫຼອງຢູ່ຖະໜົນເສດຖາທິລາດ ບໍລິເວນນ້ຳພຸ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ມີຫຼາຍກິດຈະກຳຄຶກຄື້ນມ່ວນຊື່ນເນາະ. ພາບວິດີໂອຕອນນີ້ໄດ້ນຳເອົາວິດີໂອໃນຕອນກາງຄືນຂອງວັນທີ 31 ພຶດສະພາ 2026 ເປີດການສະເຫຼີມສະຫຼອງໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພາກສ່ວນກ່ຽວຂ້ອງ ພ້ອມດ້ວຍມວນຊົນເຂົ້າຮ່ວມຢ່າງຄັບຄາໜາແໜ້ນ. ໂດຍລຳດັບຕໍ່ໄປຈະເປັນການມອບຫຼຽນທີ່ລະນຶກໃນງານແລ່ນມາລາທອນຂອງເຮົາ ມອບລາງວັນໃຫ້ແກ່ນັກແລ່ນມາລາທອນ ສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດເນາະ ໃນຄ່ຳຄືນຂອງວັນທີ 31 ພຶດສະພາ 2026. ເຮົາໄປເບິ່ງໜ້າເວທີ ແລະ ພ້ອມດຽວກັນນັ້ນ ສຳລັບວາລະຕໍ່ຈາກນີ້ໄປ ຂ້າພະເຈົ້າຕ້ອງຂໍສະແດງຄວາມຍິນດີຕ້ອນຮັບເນາະ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ເປັນກຽດຂຶ້ນສູ່ເທິງເວທີຂອງພວກເຮົາອີກຄັ້ງ. ຂໍສຽງຕົບມືຕ້ອນຮັບກັນດ້ວຍ. Please like to invite His Excellency Prime Minister of the Lao People's Democratic Republic, Mr. Sonexay Siphandone, to the stage. ແລະ ພ້ອມດຽວກັນນັ້ນ ຂໍຮຽນເຊີນທ່ານຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ເປັນກຽດຂຶ້ນສູ່ເວທີເຊັ່ນດຽວກັນ. ຂໍຮຽນເຊີນ. And also like, then we would like to present ຈະຂໍຮຽນເຊີນທ່ານຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ເປັນກຽດມອບຫຼຽນທີ່ລະນຶກໃຫ້ກັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ. ຂໍສຽງຕົບມືຊົມເຊີຍດັງໆດ້ວຍ. And now, Mr. Linkham Duangsawan, Minister of Agriculture and Environment, presented a special commemoration medal to the Prime Minister Sonexay Siphandone for participating in today's Run for Forest event. ເຈົ້າ ດຽວເຮົາຈະຂໍໃຫ້ທັງສອງທ່ານຖ່າຍພາບຮ່ວມກັນກ່ອນເນາະ ໃຫ້ທາງທີມງານຂອງພວກເຮົາເກັບພາບທັງສອງທ່ານ. ເຈົ້າ ຢືນໃກ້ໆກັນໄດ້ເລີຍເຈົ້າ ທັງສອງທ່ານ. ທ່ານຢູ່ຕໍ່ນຳກັນເທິງເວທີເພີ່ມຕື່ມເນາະ ໃຫ້ທັງສອງທ່ານເປັນກຽດຢູ່ຕໍ່ນຳກັນເທິງເວທີ. ວາລະຕໍ່ໄປໃຫ້ທັງສອງທ່ານເນາະ ທັງທ່ານນາຍົກ ແລະ ທ່ານລັດຖະມົນຕີ ມອບເປັນກິດຈະກຳເງິນລາງວັນສຳລັບງານແລ່ນໃນຄັ້ງນີ້ກັນດ້ວຍ. ດັ່ງນັ້ນຂໍລາງວັນຂອງພວກເຮົາເນາະ ການຈັບລາງວັນ ຂໍໜ່ວຍໝາກບານສີສົ້ມ ການຈັບລາງວັນຂອງເຮົາທາງໜ້າກັນດ້ວຍເຈົ້າ. ດັ່ງນັ້ນສຳລັບລາງວັນຂອງພວກເຮົາທຸກທ່ານ ທຸກໆທ່ານທີ່ໄດ້ສະໝັກການແລ່ນຂອງພວກເຮົາໃນຄັ້ງນີ້ເນາະ ງານແລ່ນມາລາທອນ Run for Our Forest ຂອງພວກເຮົາ ແນ່ນອນທຸກໆທ່ານຈະໄດ້ໝາຍເລກຢູ່ທີ່ເສື້ອຂອງທຸກທ່ານເນາະ ຫ້າໝາຍເລກດ້ວຍກັນ. ເຊິ່ງໃນນີ້ເນາະ ຈະເປັນກຽດໂດຍທ່ານນາຍົກຈະຈັບສະຫຼາກໝາຍເລກໃຫ້ກັບທຸກໆທ່ານ ທຸກໆທ່ານເລີຍທີ່ໄດ້ສະໝັກການແລ່ນ ຂໍອະນຸຍາດອີກຄັ້ງເນາະ ທຸກໆທ່ານທີ່ໄດ້ສະໝັກເຂົ້າໃນການແລ່ນງານມາລາທອນ Run for Our Forest ຂອງພວກເຮົາ ທຸກໆໝາຍເລກມີສິດໄດ້ຮັບເງິນລາງວັນ ເຊິ່ງເງິນລາງວັນຂອງພວກເຮົາມີດັ່ງນີ້ເນາະ ເຮົາຈະມີລາງວັນເລກຫ້າໂຕ ມີຢູ່ໜຶ່ງລາງວັນຈະໄດ້ຮັບເງິນລາງວັນສູງເຖິງ 100 ລ້ານກີບທຸກທ່ານ. And for, ladies and gentlemen, the next lucky draw will be for cash prizes. And of course, how we do the lucky draw is that the Prime Minister will be taking five numbers, and we will collect from five numbers. We have prizes from between five-digit numbers, four-digit numbers, three-digit numbers, and two-digit numbers. ແລະ ລາງວັນເລກທ້າຍສີ່ໂຕຂອງທ່ານນາຍົກເນາະ ທ່ານໃດທີ່ມີໝາຍເລກເລກທ້າຍສີ່ໂຕ ຈະໄດ້ຮັບລາງວັນເງິນສົດໄປ 25 ລ້ານກີບ ມີຈຳນວນສອງລາງວັນ. ແລະ ເລກທ້າຍສາມໂຕຈາກທ່ານນາຍົກເນາະ ສຳລັບເລກທ້າຍໃນເສື້ອຂອງທ່ານເນາະ ຈະໄດ້ເງິນລາງວັນເງິນສົດມູນຄ່າ 10 ລ້ານກີບອີກດ້ວຍ. ຂໍສຽງຕົບມືຊົມເຊີຍ. ແລະ ພ້ອມດຽວກັນນັ້ນ ລາງວັນສຸດທ້າຍພິເສດທີ່ສຸດ ບໍ່ວ່າຈະເປັນເລກທ້າຍສອງໂຕຈາກທ່ານນາຍົກ ແລະ ເລກສອງໂຕທີ່ທ່ານປະລິນຍາເອກ ລິນຄຳ ດວງສະຫວັນ ຈັບເນາະ ທຸກໆທ່ານຈະໄດ້ຮັບເງິນລາງວັນມູນຄ່າສູງເຖິງ 5 ລ້ານກີບ ເຊິ່ງລວມເງິນລາງວັນຂອງພວກເຮົາເນາະ ຫຼາຍກວ່າ 100 ລາງວັນ. ທຸກທ່ານຂໍສຽງຕົບມືຊົມເຊີຍດ້ວຍ. ໃນຕອນນີ້ຈະຂໍຮຽນເຊີນພະນະທ່ານ ສອນໄຊ ສີພັນດອນ ເນາະ ເປັນກຽດຈັບໜ່ວຍໝາກບານສີສົ້ມເນາະ ຈັບເທື່ອລະໜ່ວຍ ຫ້າໜ່ວຍດ້ວຍກັນເຈົ້າ ຄັ້ງລະໜ່ວຍ ໂດຍເຈົ້າ ໂດຍ. And we're beginning with first number. ໂຊໄດ້ເລີຍ. ຕໍ່ໄປ ໝາຍເລກ 5. Number 5 again. ຕໍ່ໄປເປັນໝາຍເລກ 3. Number 3. ສຸດທ້າຍຄືໝາຍເລກ 2. And the final number, number 2. ແລະ ລາງວັນເລກຫ້າໂຕກໍຄື 50532 ມີຢູ່ໜຶ່ງລາງວັນ. ຖ້າຍັງຢູ່ໃນງານຈະໄດ້ຮັບເງິນລາງວັນຢູ່ດ້ານໜ້າເວທີກັບທ່ານນາຍົກເລີຍ. ຂໍຮຽນເຊີນ. Anybody who's the winner? Bib number 50532, are you here? If you are here, you may please come to the stage and take a photo with our Prime Minister. 100 ລ້ານກີບນີ້ຈະມີຢູ່ໜຶ່ງລາງວັນນັ້ນເອງ. ຖ້າຍັງບໍ່ທັນກັບເນາະ ແລະ ໄດ້ຍິນສຽງຂອງຂ້າພະເຈົ້າ ສາມາດຮັບໄດ້ເລີຍທີ່ດ້ານໜ້າເວທີ ໝາຍເລກກໍຄື 50532. ພ້ອມດຽວກັນນັ້ນ ສຳລັບເລກທ້າຍສາມຕົວກໍຄື 532 532 ມີຢູ່ສອງລາງວັນ. ຖ້າຫາກວ່າທ່ານຍັງຢູ່ໃນງານ ສາມາດຂຶ້ນສູ່ເທິງເວທີໄດ້ເລີຍ. ຂໍອະນຸຍາດ ເມື່ອກີ້ກະຄະນະຈັດງານຂອງພວກເຮົາຫາກະແຈ້ງວ່າເຈົ້າຂອງເບີນີ້ເພິ່ນກັບແລ້ວ ແຕ່ເພາະສະນັ້ນນະ ເພິ່ນຊິບໍ່ໄດ້ມາຮັບໜ້າງານ ແຕ່ວ່າກະຊິໄດ້ຕິດຕໍ່ທາງຄະນະຜູ້ຮັບຜິດຊອບ ທີ່ໄດ້ຮັບລາງວັນພາຍຫຼັງ. ແຕ່ວ່າຕຸກຕາ ຖືໄດ້ວ່າເພິ່ນມີເງື່ອນໄຂເດ້. ແມ່ນແລ້ວ ເງື່ອນໄຂສຳລັບການຮັບລາງວັນຂອງພວກເຮົາແນ່ນອນເລີຍ ຜູ້ທີ່ໄດ້ຮັບເງິນລາງວັນສູງເຖິງ100 ລ້ານກີບເນາະ ເຮົາຈະມີການຫັກໃຫ້ກອງທຶນຮັກສາຜືນປ່າ50% ແລະ ອີກ50%ຈະເປັນຜູ້ພິທັກປ່າ ກໍຄືຜູ້ທີ່ແລ່ນມາລາທອນນັ້ນເອງເນາະ ແລະ ເຮົາມີເງື່ອນໄຂການຮັບລາງວັນອີກທຸກທ່ານ. ສຳລັບເງິນລາງວັນ100 ລ້ານກີບນີ້ ທ່ານໃດທີ່ວ່າຖືກໝາຍເລກຫ້າໂຕໄປ ຈະຕ້ອງໄດ້ປູກຕົ້ນໄມ້ໃນງານຂອງພວກເຮົາເນາະ ເຊິ່ງເຮົາຈະມີພື້ນທີ່ໃຫ້ ຫຼືວ່າທ່ານຈະມີພື້ນທີ່ກໍໄດ້ເນາະ. ຫ້າໝາຍເລກນີ້ຕ້ອງປູກຕົ້ນໄມ້500 ຕົ້ນ. ເຮົາຈະມີທາງຄະນະຈັດຕັ້ງທີມງານເຮົາເນາະ ຈະມີພື້ນທີ່ໃຫ້ທຸກທ່ານນັ້ນໄດ້ປູກ. ສະນັ້ນ ກ່ອນທີ່ທ່ານຈະຮັບເງິນລາງວັນ100 ລ້ານກີບ ທ່ານຕ້ອງເຮັດຕາມເງື່ອນໄຂ ປູກຕົ້ນໄມ້ໃຫ້ໄດ້500 ຕົ້ນນັ້ນເອງ. ສຳລັບເລກສີ່ໂຕທຸກທ່ານຈະຄື 0532 ສີ່ໂຕຈະມີຢູ່ສອງລາງວັນເນາະ 0532 ເລກສາມໂຕເນາະ ກໍຄື 532 ທຸກທ່ານ ແລະ ເລກສອງໂຕກໍຄື 32 ນັ້ນເອງເນາະ.